ບັກນັ້ນໜ່ວຍ 3000 ວອນ ສອງໜ່ວຍ 5000 ເອງ. ເອົາ ເອົາ ໂຕນີ້ເອົາ. ກະລື່ນກັນບໍ່ຫຼາຍ 500 ວອນ 1000 ວອນ 2000 ວອນ. ໝາກໂມເກົາຫຼີນີ້ເປັນຫຍັງຄືແພງ? ເພາະວ່າມັນແຊບ ແຊບແຮງ ແຊບກວ່າໝາກໂມບ້ານເຮົາຫຼາຍ. ອັນນີ້ເອີ້ນວ່າແກັດອິບ ບ້ານເຮົາເອີ້ນວ່າໃບແມງແຄງ ກັບເຫັດອີ່ຫຍັງບໍ່ຮູ້. ເຫັດໂຕນີ້ນີ້ເອົາໄປຈີ່ ເອົາໄປຈີ່ກິນລ້າໆ. ຜັກເຂົາເຈົ້ານຳຂ້າງທາງນີ້ມັນເຕັມໄປເບິດເລີຍ. ສະບາຍດີທຸກຄົນ, ມື້ນີ້ຂ້ອຍຈະມາພາຍ່າງຕະຫຼາດທີ່ມີຄົນພຸ້ງພ່ານທີ່ສຸດໃນເຂດນີ້ ກໍຄືຢູ່ໜ້າອັນຊັນຢອກ. ຢູ່ນີ້ຈະເປັນຕະຫຼາດທີ່ຄົນຕ່າງຊາດຫຼາຍເນາະ, ຂ້ອຍກໍເປັນໜຶ່ງໃນຄົນຕ່າງຊາດນັ້ນທີ່ມາຍ່າງ. ຕອນນີ້ແມ່ນຢູ່ໜ້າອັນຊັນຢອກ. ຢາກລົງລິບກໍໄດ້ເດ້ ສຳລັບໃຜທີ່ຂີ້ຄ້ານ. ສ່ວນໂຕຂ້ອຍນັ້ນແມ່ນຂໍຍ່າງລົງຂັ້ນໄດດີກວ່າ. ເປັນການຂະຫຍັບຂະຫຍາຍກ້າມເນື້ອຂາແຂ້ງ ບໍ່ໃຫ້ເສັ້ນເລືອດຕີບຕັນຫຼາຍໃນລະດູໜາວນີ້ເນາະ. ການຍ່າງຖືວ່າຊ່ວຍໄດ້ດີເລີຍ. ສ່ວນຂ້ອຍຈະອອກປະຕູຊ້າຍ. ສະຕໍເບີຣີ 5000 ວອນເນາະ. ໝາກກ້ຽງກໍ 5000. ປະທ້ວງອີ່ຫຍັງນີ້ລະ? ຕະຫຼາດນີ້ມັນກໍເປັນຈຸດທີ່ມີຄົນໄປມາຫຼາຍ ກໍເລີຍມີການປະທ້ວງຕະຫຼອດ. ທັງປະທ້ວງແດ່ ທັງມີການເຜີຍແຜ່ສາສະໜາແດ່. ມັນຖືວ່າບໍ່ແມ່ນເລື່ອງແປກຫຍັງເລີຍສຳລັບຕະຫຼາດອັນຊານນີ້. ແມ່ນໃຜຊວນໄປໃສກໍຢ່າສູ່ໄປເດີ ໃຫ້ມີສະຕິມ້ຽນ. ປະມານ 5-6 ໂມງເນາະ ຄົນກໍຈະຫຼາຍເປັນພິເສດ. ກໍຫຼາຍຕະຫຼອດແຫຼະເນາະ ເພາະວ່າມື້ນີ້ມັນວັນເສົາ. ນີ້ກໍຈະຂາຍເຄື່ອງຂອງໃຊ້ສອຍປະຈຳວັນທີ່ລາຄາຖືກແສນຖືກມາກ. 1000 ວອນ 1500 ວອນ 2000 ວອນຊີ້ນະ. ຖືວ່າຖືກສູສີກັນກັບໄດໂຊເລີຍຢູ່ນີ້ນະ. 19000 ເອງ ໄລ່ຖິ້ມໆກໍ 20000 ເນາະ ກໍຖືວ່າລາຄາບໍ່ແຮງຫຼາຍ ຖືວ່າໃຊ້ໄດ້ເລີຍແຫຼະທຸກຄົນ ກັນໜາວໄດ້ດີຢູ່ດອກ. ອັນນີ້ເປັນເສື້ອ ເສື້ອໂຄດເນາະ ຕົວນີ້ກໍໜາຢູ່ເດ້ ມີຟອງຫຼາຍຢູ່ 29900 ວອນເອງ. ອັນນີ້ກໍຈະເປັນຮ້ານຂາຍຜັກ ອັນນີ້ 6000 ວອນ. ໝາກກ້ຽງນ້ອຍ ໝາກກ້ຽງນ້ອຍກິນເລີຍ ກິນທັງເປືອກ ຕົວນີ້ 4000 ວອນເອງ. ບລູເບີຣີ 5000 3000 ສອງກ່ອງ 5000 ກໍຖືວ່າລາຄາບໍ່ແພງເດ້ ລາຄາຖືກເລີຍແຫຼະ. ອັນນີ້ມາແຕ່ໃສນີ້? ຊິລີ ມາແຕ່ຊິລີ. ຢ່າຟ້າວຕັດສິນໃຈຊື້ ຍ່າງໄປຈົນສຸດກ່ອນ ແລ້ວຄ່ອຍມາຊັ່ງຊາເບິ່ງວ່າຮ້ານໃດລາຄາຖືກກວ່າກັນ. ຂີ້ງົກບໍ່? ຟັງເບິ່ງຄືຂີ້ງົກເນາະ. ຢູ່ນີ້ແຕ່ລະຮ້ານກະຖືວ່າລາຄາບໍ່ຄືກັນ ລາຄາຈະຕ່າງກັນໄປເບິດເລີຍ ກັນບໍ່ຫຼາຍ 500 ວອນ 1000 ວອນ 2000 ວອນ ແຄ່ນີ້ເອງ. ອັນນີ້ເປັນອະງຸ່ນໃສ່ມັດກັດ ໝາກມ່ວງກໍມີ. ຕະຫຼາດນີ້ເຂົາເຈົ້າກໍຈະວາງຂາຍເປັນກະຕ່າ ຢອງເປັນກະຕ່າ ມີລະບຽບແບບນີ້ເລີຍ. ແມ່ນໃຜຖືກຊະຕາກັບກະຕ່າໂຕໃດກໍເລືອກເອົາກະຕ່າໂຕນັ້ນໄດ້ເລີຍ. ອຸ້ຍ ໝາກໂມຖືວ່າລາຄາຖືກເດ້ ໜ່ວຍລະ 10000 ວອນ ປົກກະຕິແລ້ວໜ່ວຍລະ 2-3 ໝື່ນ 4-5 ໝື່ນ. ໂມເກົາຫຼີນີ້ເປັນຫຍັງຄືແພງ? ເພາະວ່າມັນແຊບ ແຊບແຮງ ແຊບກວ່າໂມບ້ານເຮົາຫຼາຍ. ພັນຫຍັງກໍບໍ່ຮູ້ລະ. ນີ້ກໍຈະເປັນບັນຍາກາດວັນເສົາຂອງຕະຫຼາດທີ່ຄຶກຄື້ນທີ່ສຸດໃນອັນຊັນລະແຫຼະ. ໝັ້ນໃຈວ່າໜ້າຈະຄຶກຄື້ນທີ່ສຸດແລ້ວ. ອັນນີ້ໝາກແຕງ 5000 ຖືວ່າລາຄາໂອເຄຢູ່ນະ. ຊ່ວງນີ້ຖືວ່າຜັກລາຄາຖືກຫຼາຍ ລາຄາຖືກເລີຍແຫຼະ. ອັນນີ້ເອີ້ນວ່າແກັດອິບ ບ້ານເຮົາເອີ້ນວ່າໃບແມງແຄງ ກິນກັບພັນນະແຊບເນາະ. ອັນນີ້ກໍຈະເປັນສະຫຼັດ ເປັນຜັກສົດ. ໂຕນີ້ໜ້າຈະຢູ່ໃນເກົາຫຼີ ເກັບໃນເກົາຫຼີແຫຼະເນາະ. ໄປ ວ້າວ ອະເມຊິງມາກ. ຢູ່ນີ້ມີລຳໄຍ. ອຸ້ຍ ທຸກຄົນ ຢູ່ນີ້ມີທຸລຽນຂາຍນຳ. ອັນນີ້ແມ່ນດ້ວງດັກແດ້ຫວາ ວ້າ ໂຄດແປກເນາະ. ເອີຍ ເຂົາເຈົ້າເອົາອາຫານລາວ ອາຫານໄທມາຫຼາຍເດ້ ມີໝາກເຂືອນຳ. ຕະຫຼາດກໍຖືວ່າຄຶກຄື້ນຫຼາຍ. ໂອ້ ທຸລຽນ ລາຄາກໍແຮງຢູ່ເນາະ ອັນໜຶ່ງກໍ 75000. ຢ່າຟ້າວໃຈຮ້ອນຊື້ ແຕ່ວ່າໃຫ້ເບິ່ງໄປກ່ອນ. ເຫັນຮ້ານແລກວ່າງາມແລ້ວ ໄປເບິ່ງຮ້ານສຸດໆງາມກວ່າ ດຽວຊິກິນແໜງເດ້. ເຂົາເຈົ້າຈະຂາຍເປັນພວກຈອກຕຸນ ພວກໄກ່ ພວກໄສ້ກອກ ຕຸນເຄື່ອງເທດຊີ້ນະ. ແຕ່ແຊບເນາະ. ອັນນັ້ນກໍຈະເປັນມັນເຜົາ. ຄົນເກົາຫຼີເຂົາເຈົ້າກິນມັນເຜົາເກັ່ງໆເລີຍ. ອັນນີ້ໝາກຫຍັງບໍ່ຮູ້ແຫຼະ ດຳຄູລູຢູ່ເດ້. ຮ້ານອາຫານປະເພດນີ້ຖືວ່າມີຫຼາຍເລີຍແຫຼະ. ຂ້ອຍເປັນຄົນໜຶ່ງທີ່ໂຄດມັກອາຫານຈີນເລີຍ. ມັນນົວ ມັນເຜັດ ມັນຄ້າຍໆກັບຂອງບ້ານເຮົາ ແຕ່ວ່າມັນຈະມີເຄື່ອງເທດທີ່ວ່າຫອມແປກໆຕ່າງບ້ານເຮົາເນາະ. ບ້ານເຮົາກໍຈະເປັນອີ່ຫຍັງ ຫົວຂ່າ ຫົວສິງໄຄ. ເອົາມາເບິ່ງຮ້ານນີ້ ຮ້ານນີ້ກໍຖືວ່າຂາຍດີຕະຫຼອດການເລີຍ. ລາວຈະຂາຍເຊີຣີ ເຊີຣີກ່ອງ 6000 ຖືວ່າລາຄາບໍ່ແຮງນະ. ອັນນີ້ກໍຈະເປັນອະງຸ່ນ ງາມບໍ່? ລອງຍ່າງໄປເບິ່ງ ມັນມີຫຼາຍຮ້ານອີ່ຫຼີເດ້. ນີ້ລາຄາ 7000 ວອນ. ຕົວນີ້ຫອມເດ້. ບອກແລ້ວວ່າລາຄາມັນຕ່າງກັນ. ໜ່ວຍ 3000 ວອນ ສອງໜ່ວຍ 5000 ເອງ. ເອົາ ເອົາ ຕົວນີ້ເອົາ. ລາວຈັ່ງມາເລືອກເອົາທີຫຼັງ ເພາະວ່າຈະຍ່າງໄປໂຊນພຸ້ນກ່ອນ ແລ້ວຈັ່ງມາແວ່ເອົາກໍໄດ້. ໃຈລົມໆ ໃຈເຢັນໆ. ເຮົາຕ້ອງຊື້ຈາກໃນອອກນອກ ດຽວມັນຈະໜັກ. ທາງດ້ານຫຼັງເຮົານີ້ນະ ກໍຈະເປັນທະນາຄານຮານາອຶນແຮງເນາະ. ນີ້ ທະນາຄານທີ່ວ່າປະເທດລາວເຮົາ ແຮງງານລາວເຮົາ ແຮງງານ E9 ທຸກຄົນຈະຕ້ອງເປັນລູກຄ້າຂອງທະນາຄານນີ້. ແຕ່ວ່າປັດຈຸບັນນີ້ບໍ່ຮູ້ໄດ້ວ່າເຂົາເຈົ້າຍັງເຮັດ MOU ກັນຢູ່ຫວາ ຫຼືວ່າເອົາໄປເປີດກັບທະນາຄານອື່ນແລ້ວ. ມີລ່າມໄທນຳເດີທຸກຄົນ. ສຳລັບໃຜທີ່ຢາກເຮັດທຸລະກຳເລື່ອງການເງິນ ແຕ່ວ່າຢ້ານບໍ່ເຂົ້າໃຈພາສາຊີ້ນະ, ຢູ່ນີ້ກໍຈະມີລ່າມໄທເດີທຸກຄົນ ເຂົາບອກໄວ້. ແລ້ວກະສາຂານີ້ມີ ແຕ່ວ່າອີກສາຂາຕົງຂ້າມນັ້ນມີບໍ່? ຖ້າສົມມຸດວ່າໄດ້ພາສາເກົາຫຼີລະດັບໃດລະດັບໜຶ່ງເນາະ, ຄັນວ່າຢູ່ນີ້ມັນຕໍ່ຄິວຫຼາຍນະ ກໍສາມາດໄປສາຂານັ້ນກໍໄດ້ ເຫັນບໍ່? ປ້າຍພຸ້ນ ຮານາອຶນແຮງຄືກັນ. ເຈົ້າຂອງຮ້ານ ຫຼືວ່າເຖົ້າແກ່ ຫຼືວ່າອີ່ຫຍັງ ສ່ວນຫຼາຍເພິ່ນກໍຈະເປັນຄົນມາຈາກ ປະເທດຈີນເບິດເນາະ ເພິ່ນກໍຈະສື່ສານເປັນພາສາຈີນຊີ້ນະ ເປັນສ່ວນໃຫຍ່. ເພາະສະນັ້ນທຸກຄົນມານີ້ກໍບໍ່ຕ້ອງຫ່ວງເລີຍວ່າ ສຳລັບຄົນທີ່ມາໃໝ່ ຫຼືວ່າໄດ້ພາສາບໍ່ຫຼາຍຊີ້ນະ ກໍບໍ່ຕ້ອງຫ່ວງວ່າຈະເວົ້າພາສາເກົາຫຼີບໍ່ໄດ້ ສ່ວນໃຫຍ່ເພິ່ນກໍບໍ່ຄ່ອຍໄດ້ເວົ້າກັບເຮົາດອກ. ຮ້ານນ້ອຍຮ້ານໃຫຍ່ຫັ້ນນະ ເຂົາເຈົ້າກໍຈະຕິດປ້າຍລາຄາໄວ້ແບບນີ້ເລີຍ ເຮົາກໍແຄ່ມີແຕ່ຈັບເອົາເຄື່ອງ ແລ້ວກໍໄປຈ່າຍເງິນນຳເຂົາເຈົ້າແຄ່ນັ້ນເອງ ມີແຕ່ເອົາເງິນທອນໃຫ້ມັນຖືກແລ້ວກໍພໍເນາະ. ຕອນນຳຂ້າງທາງນີ້ມັນເຕັມໄປເບິດເລີຍ ໃຜຢາກກິນຜັກອີ່ຫຍັງກໍສາມາດຫຍິບຈັບຊື້ໄດ້ເລີຍ. ອາດຈະລອງພາເຂົ້າໄປເບິ່ງໃນຮ້ານເນາະ ວ່າເພິ່ນຂາຍຫຍັງແດ່. ສິນຄ້າຢູ່ນີ້ກໍຈະມີອີ່ຫຍັງທີ່ຄ້າຍໆກັນເນາະ ເພິ່ນອາດຈະຮັບມາຈາກບ່ອນດຽວກັນ ຕ່າງແຕ່ວ່າຂາຍຄົນລະລາຄາ ບາງຮ້ານກໍຂາຍລາຄາດຽວກັນ ລື່ນກັນບໍ່ຫຼາຍ. ແຕ່ວ່າມັນຈະມີທັງຜັກທີ່ມາຈາກຈີນ ແລ້ວກໍປູກຢູ່ໃນເກົາຫຼີ. ຄັນວ່າບໍ່ຊີຣຽສຫຍັງຫຼາຍ ກໍສາມາດຊື້ຜັກທີ່ມາຈາກຈີນກໍໄດ້ ມັນກໍຄືກັນມັ້ງ. ຢາກໄດ້ເຫັດຫອມ ແລະນີ້ກໍຄືເຫັດຫອມ ກໍຖືວ່າຊ່ວງນີ້ນີ້ລາຄາເຂົ້າເຖິງງ່າຍ. ຜັກອັນແລກທີ່ເຮົາຊື້ກໍຄື ແທມໆ ເຮົາຊື້ເຫັດຫອມ. ທີ່ຈິງມັນມີອີກເດ້ ແຕ່ວ່າບໍ່ໄປ ຂີ້ຄ້ານ ເອົາຮ້ານນີ້ແຫຼະ ອັດຄລິບກໍສ່ວນໜຶ່ງ ຂີ້ຄ້ານກໍສ່ວນໜຶ່ງເດີ. ຊື້ສອງຢ່າງນີ້ເນາະ. ຮ້ານມັນກະຂ້ອນຂ້າງຈະແຄບໜ້ອຍໜຶ່ງເນາະ ເພາະວ່າເພິ່ນຈະຕ້ອງວາງເຄື່ອງຫຼາຍ ເວລາລູກຄ້າຈະຊື້ຫຍັງກໍຕ້ອງບຽດໆກັນດ້ວຍຄວາມເຂົ້າໃຈ ຄ່ອຍໆປ່ອຍກັນໄປ. ອັນນີ້ກໍເປັນເຫັດ 1,000 ວອນເນາະ ຊື້ໄປໄວ້ເຮັດແກງເຫັດກິນ ແກງເຫັດໃສ່ນ້ຳຢານາງທີ່ມັນເປັນຂວດຫັ້ນນະ. ຢູ່ນີ້ບໍ່ມີຢານາງສົດຂາຍເດີທຸກຄົນ ຄັນເຮົາຢາກກິນຕ້ອງຊື້ແບບຜົງ ຫຼືວ່າແບບຂວດ. ອັນນີ້ເປັນແຄນຕາລູບນ້ອຍ 3,000 ວອນ ຖືວ່າລາຄາຖືກເດ້ ແຕ່ວ່າບໍ່ຮູ້ເດ້ວ່າຊິຫວານບໍ່ຫວານ. ຄິດວ່າຫວານບໍ່? ຂໍຜ່ານດີກວ່າເນາະ. ອັນນີ້ເຮົາກໍຈະມາຕໍ່ຄິວຈ່າຍເງິນເນາະ. 2,000원, 3,000원, 4,000원, 5,500원. ເຮົາໄດ້ມາແລ້ວເດີ ເຄື່ອງທີ່ວ່າເຮົາຊື້ໄປເມື່ອກີ້ນີ້. ໂອ້ ຍາມໜາວແບບນີ້ກໍເອົາປາເອົາຫຍັງມາຂາຍຈັ່ງຊີ້ເລີຍທຸກຄົນ ບໍ່ມີເນົ່າແນ່ນອນ. ຖອຍຫຼັງກັບຄືນເດີ ເພາະວ່າເຮົາບໍ່ຍ່າງໄປຕໍ່ແລ້ວເນາະ ຂີ້ຄ້ານ. ເຮັດຊ່ອງແບບໃດ? ເຮັດຊ່ອງແບບຂີ້ຄ້ານ ເພາະວ່າມັນຄ່ຳແລ້ວທຸກຄົນ ມັນຕ້ອງໃຊ້ເວລາໃນການຊື້ແລ້ວແຫຼະ ຕອນນີ້ນະ ຕ້ອງເລັ່ງແລ້ວ ຊິຊື້ຫຍັງກໍຊື້ ເພາະວ່າເທົ່າທີ່ເຮົາຍ່າງເຊີຍຊົມສິນຄ້າມາເມື່ອກີ້ນີ້ເນາະ ກໍມີແຕ່ຮ້ານງາມໆ ກໍຖືວ່າບໍ່ໄດ້ແຕກຕ່າງກັນຫຼາຍເນາະ. ສຳລັບຮ້ານນີ້ແມ່ນເຮົາຈະຊື້ເປັນໝາກນັດເນາະ ເພາະວ່າໝາກນັດລາຄາຖືກ ເປັນຕາຫວານເດ້ ມື້ນີ້ນະ ກໍຄືສອງໜ່ວຍ 5,000 ວອນ. ຄັນເອົາໜ່ວຍດຽວກໍໄດ້ເດ້ ໜ່ວຍໜຶ່ງ 3,000 ວອນ. ຂ້ອຍມັນບ້າໂປຣໂມຊັນດ້ວຍຊິ. ສ່ວນໃຫຍ່ພໍ່ຄ້າແມ່ຄ້າເຂົາເຈົ້າຈະບໍ່ມັກຫັກຂວັນອອກໃຫ້ ເຮົາບອກວ່າຫັກຂວັນໃຫ້ໄດ້ບໍ່ ເຂົາເຈົ້າກໍຈະວ່າບໍ່ໄດ້ ເຮົາຈະຕ້ອງເອົາເມືອທັງຂວັນ. ເຮົາຈະຮູ້ໄດ້ຈັ່ງໃດວ່າໝາກນັດມັນຫວານ ແລ້ວກໍຊຸ່ມຊ່ຳຫັ້ນນະ ກໍຄືໄປເຫັນວິທີໜຶ່ງຢູ່ໃນອິນເຕີເນັດ ເຂົາເຈົ້າບອກວ່າໃຫ້ດຶງອັນນີ້ ຄັນມັນຫຼຸດງ່າຍແປວ່າໝາກນັດໝາກນັ້ນກໍຄືຫວານ ພ້ອມຈະກິນແລ້ວ. ດຽວຈະລອງດຶງໃຫ້ເບິ່ງ. ຕົວນີ້ບໍ່ອອກແຮະ ແຕ່ວ່າເຫຼືອງແລ້ວ. ທຸກຄົນ ເຮົາຈະບໍ່ຍອມແພ້ ເຮົາຈະລອງດຶງຕົວຕໍ່ໄປ. ນີ້ໜ້າຈະພ້ອມກິນແລ້ວມັ້ງ. ເຮີ້ຍ ຕົວນີ້ພ້ອມແລ້ວ ຕົວນີ້ດຶງຫຼຸດ ແຕ່ວ່າມັນຢາກເລະໆເດ້. ເອົາຕົວນີ້ໄປເອົາ ເພາະວ່າກິນຊ້າໜ້ອຍໜຶ່ງກໍໄດ້ ບໍ່ເປັນຫຍັງ. ໜ່ວຍນີ້ແຫຼະທຸກຄົນ ເຂົາເລືອກໄດ້ແລ້ວນະ. ແຕ່ບໍ່ຄືບໍ່ໄດ້ເລືອກເອົາຕາມຫຼັກການ ແຕ່ເລືອກຕາມຄວາມເຊື່ອເນາະ. ນີ້ເຮົາກໍຈະມາຈ່າຍເງິນກັນ. ເຫັນບໍ່? ບໍ່ໄດ້ມີໃຜເວົ້າຫຍັງກັນເລີຍ. ແລະສິ່ງຕໍ່ໄປທີ່ເຮົາຈະຊື້ກໍຄືບລູເບີຣີ ສອງກ່ອງ 5,000 ວອນເອງ. ຊິລີ ໂອເຄ ຊື້ໄດ້. ໄດ້ມາແລ້ວ ໝາກນັດກັບບລູເບີຣີ. ຍ່າງນີ້ຕ້ອງໄດ້ລະວັງຄົນຕະຫຼອດເດ້ ເພາະວ່າເຮົາອາດຈະຕຳໃຜກໍໄດ້ ເພາະວ່າຄົນມັນຫຼາຍແຮງ. ຍາມໜາວແລ້ວກໍແຮງຄຶກຄື້ນກວ່າຍາມຮ້ອນອີກ. ວ້າວ ທຸກຄົນ ຕະຫຼາດມັນຄ່ຳກວ່າເກົ່າແລ້ວ ໂຄດງາມແມ່ນບໍ່? ອັນນີ້ແມ່ນຮ້ານມາດ ອາຫານຕ່າງປະເທດບັກຫຼາຍທຸກຄົນ. ແລ້ວເຂົາຈະພາເຂົ້າໄປເບິ່ງ ຫາກວ່າຊິຊື້ເຄື່ອງປຸງຢູ່ໃສກໍສາມາດເຂົ້າມາຊື້ເຄື່ອງປຸງຢູ່ນີ້ໄດ້ເລີຍ. ຢູ່ນີ້ນີ້ມີເຄື່ອງປຸງໄທນຳໄດ໋ທຸກຄົນ. ດຽວເຂົາຈະພາໄປເບິ່ງ ເຈົ້າຂອງມາດເປັນປະເທດຈີນ ສ່ວນໃຫຍ່ກໍຈະເປັນເຄື່ອງຂະໜົມຂອງໃຊ້ຂອງປະເທດຈີນໄດ໋ ແຕ່ວ່າມີເຄື່ອງຂອງໄທນຳ ເພິ່ນເອົາເຄື່ອງຂອງໄທມາ ເຊິ່ງຄົນລາວກັບຄົນໄທກໍຖືວ່າກິນອີ່ຫຍັງຄືໆກັນເນາະ ທັງເຄື່ອງປຸງ ທັງອາຫານຕ່າງໆ. ດຽວຊິໃຫ້ເບິ່ງ ນີ້ຈະຂາຍ M100 ຂາຍໄວຕາມິວ ຂາຍຄາລາບາວ ຂາຍສະຕິງ ມີບັກຫຼາຍ. ອັນນີ້ກໍເປັນພວກໝີ່ ພວກແບບຢາກກິນເຂົ້າປຸ້ນກໍຊື້ເຮັດກໍໄດ້ ເຫັນບໍ່? ພວກຂະໜໍ່ກ້ອນ ຂະໜໍ່ຫຍັງກໍຖືວ່າມີແທບຄົບທຸກຢ່າງ ລວມເຖິງໜໍ່ໄມ້ສົ້ມນຳ. ເຫັນບໍ່? ໝາກຂາມປຽກ ແຈ່ວກະທຽມ ກຸ້ງແຫ້ງ ໃບຂີ້ຫູດ ມີເບິດຊຸແນວ. ນີ້ເປັນປະເພດເຄື່ອງປຸງເດີ ເປັນປະເພດເຄື່ອງປຸງນີ້ກໍມີ ເຫັນບໍ່? ພວກປາດົງປາແດກອີ່ຫຍັງພື້ນຖານທີ່ວ່າເຮົາຂາດບໍ່ໄດ້ນະ ກໍຖືວ່າມີຄົບຈົບໄປເລີຍ. ພວກຜົງພະໂລ້ ຂະໜໍ່ ຊອດປຸງລົດ ຖືວ່າມີແທບບໍ່ຂາດເລີຍ. ຂອງບ້ານເຮົາມີຫຼາຍ ຂອງຄົນໄທ ຂອງຄົນລາວ ກິນຄືກັນ. ມີໝີ່ມີຫຍັງນຳເດ້ ມີສີ່ຫ້າຫົກຮ້ານພຸ້ນນະ ມີບັກຫຼາຍ ບໍ່ຕ້ອງຫ່ວງເດີ. ເລາະໄປເລື້ອຍໆໂລດ ອ້ອມໄປເລື້ອຍໆໂລດ ມັນມີບັກຫຼາຍຢູ່ນີ້ນະ ເພາະວ່າຂ້ອຍເລາະມາເບິດລະ. ຕອນມາຍັງບໍ່ຄ່ຳ ຕອນກັບຄືຄ່ຳລະ ເພາະວ່າມາຕອນຄ້າຍແລງເນາະ ມັນກໍເລີຍຄ່ຳແລ້ວຕອນນີ້. ເຮົາມາສະຫຼຸບສິ່ງທີ່ເຮົາຊື້ມື້ນີ້ກັນເນາະ. ຊື້ມື້ນີ້ກໍຄື ສິ່ງແລກ ໝາກນັດສອງໜ່ວຍ 205,000 ວອນ. ເຫັດຫອມໜຶ່ງຖົງ 2,500 ວອນ. ຊູກິນີໜຶ່ງໜ່ວຍ 2,000 ວອນ. ບລູເບີຣີສອງກັບ 5,000 ວອນ, ກັບໜຶ່ງ 3,000 ວອນ, ເຮົາຊື້ສອງກັບເປັນ 5,000 ວອນ. ແລ້ວກໍຊື້ເຫັດສອງອັນ ອັນລະ 1,000 ວອນ. ເຫັດສອງກ່ອງນີ້ແມ່ນຕົກເປັນເງິນ 2,000 ວອນເດີ້. ຂ້ອຍຊື້ເຫັດຫອມເພີ່ມອີກຖົງໜຶ່ງ ລາຄາດຽວກັນ ແຕ່ວ່າຄົນລະຮ້ານ. ຕົວນີ້ກໍ 2,500 ວອນຄືກັນ. ເຮົາເບິດທັງໝົດນີ້ຄື 19,000 ວອນ.